ສະບາຍດີທຸກຄົນ, ມື້ນີ້ກະຮອດເວລາເລີກງານຂອງສາວຂັນແລ້ວ. ໃນເມື່ອເລີກງານແລ້ວ ສາວຂັນກະຍ່າງມືຄົນດຽວ ມານ້ອງຕ້ອງແຕ່ງ ຍ່າງເພື່ອຊິຜ່ານປ້ຳ ອອກມາຮອດແຄມທາງ ຍ່າງມືຜູ້ດຽວ ເຈົ້າເອີຍ. ຢູ່ຄົນດຽວໄປຄົນດຽວ ຊີວິດຄົນດຽວມັນກະເຫງົາເປັນຂອງທຳມະດາ. ພໍຍາມຮອດທາງ ລົດກະຫຼາຍໆ ຢືນຂ້າມທາງກະດົນເຕີບ ພໍໄດ້ເວລາສາວຂັນກະແລ່ນ ແລ່ນມາຢືນຢູ່ກາງເຄິ່ງນີ້ເຈົ້າ. ຂ້າມດ້ານໜຶ່ງແລ້ວ ແລ້ວກະມາຂ້າມອີກດ້ານໜຶ່ງ. ມັນເປັນທາງສອງເລນນະ ແຕ່ວ່າຍັງດີກວ່າມັນມີບ່ອນຢືນຢູ່ກາງເຄິ່ງນີ້ນະ. ແລ້ວເຮົາກະມາເບິ່ງທາງເສັ້ນນີ້ ບັດນີ້ວ່າມັນວ່າງບໍ່ ຫຼືມັນບໍ່ວ່າງ ແລ້ວເຮົາກະຊິແລ່ນຕໍ່. ນີ້ ເຮົາເບິ່ງທາງເສັ້ນນີ້ ບັດນີ້ ເພາະວ່າທາງເສັ້ນນີ້ວ່າງແລ້ວ ສາວຂັນກະຈັບກ້ອງແລ່ນ. ນີ້ການເປັນມືຄຣີເອເຕີເຈົ້າເອີຍ ມີຜູ້ຖ່າຍຄລິບເບິ່ງຈັກຂ້າມທາງແລ້ວ ແລ້ວສາວຂັນກະຍ່າງມາຮອດຮ້ານ ມາແວ່ຊື້ຂອງກິນ ບາງທີເຍີະ ມາເຫັນໝາກໂມງສອງໜ່ວຍ ສາວຂັນກະຊື້ໝາກໂມງ ຊື້ໝາກໂມງແລ້ວ ສາວຂັນກະຍ່າງເຂົ້າໄປຫ້ອງ ເຂົ້າໄປຊອຍ ຊອຍນີ້ກະມັນກະຍ່າງເຂົ້າໄປຜູ້ດຽວ ມັນກະປ່ຽວເຕີບໄດ໋ຊຸມເຈົ້າເອີຍ. ຫຼັງຈາກມາຮອດຫ້ອງແລ້ວ ສາວຂັນກະໄປຊັກເຄື່ອງ ຊັກຂອງ. ການຊັກເຄື່ອງຂອງສາວຂັນມັນກະມີຄວາມສຸກນະ ສາວຂັນກະຮ້ອງເພງໄປນຳ ເຕັ້ນໄປນຳ ເຮັດຄລິບ ເພື່ອຊິໄດ້ນອນແຕ່ລະມື້ ແມ່ນຂອງງ່າຍ. ການຢູ່ຄົນດຽວມັນກະມ່ວນອີກແບບໜຶ່ງ. ມາຮອດນີ້ ຄລິບນີ້ກະໝົດພຽງສ່ຳນີ້ ຂໍຂອບໃຈນຳ FC ຫຼາຍໆເດີ. ຄລິບໜ້າເຈີກັນໃໝ່ ບາຍບາຍ.